ສະບາຍດີຍາມມື້ເຊົ້າເນາະ ກະຖືວ່າຕອນນີ້ເຮົາໄດ້ຂະໜົມ ຫຼືວ່າໄດ້ເຄື່ອງຕັກບາດເປັນທີ່ຮຽບຮ້ອຍແລ້ວ ເຮົາກະຈະຍ່າງເຂົ້າໄປພຸ້ນແຫຼະເນາະ ທາງເດີ່ນ ເພາະວ່າອອກມາຊື້ຂະໜົມ ແລ້ວກະມາຊື້ເຄື່ອງໃສ່ບາດ ກະຈະໄດ້ເນາະ ເປັນຂະໜົມ ແລ້ວກະເປັນອາຫານການກິນ ແລະຕອນນີ້ເຮົາກະຍັງເຂົ້າມາຢູ່ເນາະ ດ້ານໜ້າ ແລະກະມີໃນເດີ່ນພະທາດເນາະ ເດີ່ນສະໜາມຫຼວງ ກະຄືວ່າມີຫຼາຍທ່ານເນາະ ທີ່ມາຕຽມໃສ່ບາດ. ປັດຈຸບັນນີ້ກະທາງພິທີທາງສາສະໜາເພິ່ນກຳລັງໄດ້ທຳພິທີ ແລະກະມີມວນມະຫາປະຊາຊົນເນາະ ຂອງລາວເຮົາ ບໍ່ວ່າອາດຈະມີຕ່າງເມືອງ ຕ່າງແຂວງ ຕ່າງປະເທດ ບອກໄດ້ເລີຍວ່າຫຼາຍອີ່ຫຼີເນາະ ຢູ່ໃນເດີ່ນ ແຕ່ຄູເອກໍບໍ່ທັນຮູ້ວ່າຊິລົງທາງເດີ່ນໃດເນາະ ແລະກະຊິລົງທາງສາຍໃດ ເພາະວ່າມີຫຼາຍສາຍທີ່ເພິ່ນກະກຽມໄວ້ ໂດຍສະເພາະກະບອກໄດ້ເລີຍວ່າທາງຄູບາທີ່ເພິ່ນກະກຽມເນາະ ກະຖືວ່າຫຼາຍພໍສົມຄວນ ບໍ່ວ່າຈະເປັນທາງດ້ານເໜືອດ້ານໃຕ້ ເພິ່ນກະກຽມໄວ້ຫຼາຍແຮງ. ບອກໄດ້ເລີຍວ່າຄູເອກະຊິພະຍາຍາມທີ່ວ່າໄປໃສ່ເນາະ ໃຫ້ມັນໄດ້ຫຼາຍທີ່ສຸດ ບໍ່ວ່າຈະເປັນທາງດ້ານນີ້ເນາະ ໄດ້ເພິ່ນກະກຽມໄວ້ ແລະກະທາງດ້ານນີ້. ຫຼັງຈາກນັ້ນກະບອກໄດ້ເລີຍວ່າຄູເອຊິຫາບ່ອນໃສ່ແລ້ວ ແລະກະໄດ້ທາງກະຕ່າເນາະ ອັນນີ້ນະ ຍ່າງມາທາງນີ້ບອກໄດ້ເລີຍເນາະວ່າຫຼາຍອີ່ຫຼີເນາະ ແຕ່ວ່າເຮົາຊິໃສ່ກະຄືຊິບໍ່ໝົດດອກ ແຕ່ວ່າຈັ່ງໃດກະຕາມ ເຮົາກະຊິເທົ່າທີ່ເຮົາເຮັດໄດ້ ເທົ່າທີ່ເຮົາໃສ່ໄດ້ ບໍ່ວ່າຈະເປັນເລື່ອງຂະໜົມ ແລະກະຫຼາຍຢ່າງເນາະ ຫຼາຍຢ່າງ ແລະກະຊິກຽມໃສ່ບາດຍາມເຊົ້າກ່ອນ ເພາະວ່າຕອນນີ້ກະພິທີເພິ່ນກຳລັງໄດ້ເຂົ້າສູ່ການເຮັດພິທີທາງສາສະໜາ ຢູ່ພະທາດຫຼວງວຽງຈັນເດີ. ມື້ນີ້ເປັນມື້ຕັກບາດນະ ຕັກບາດງານບຸນພະທາດຫຼວງວຽງຈັນ ແລະບອກໄດ້ເລີຍວ່າຫຼາຍທ່ານນະ ທີ່ມາໃສ່ບາດ ກຽມໃສ່ບາດ ຄູເອກະຊິພະຍາຍາມໄດ້ໃສ່ ກະຊິເລີ່ມຕົ້ນຈາກພີ້ແຫຼະ ໜ້າພະທາດອອກໄປ ກະຊິເລີ່ມຕົ້ນທາງນີ້ເລີຍນະ ຊິເລີ່ມຕົ້ນ ເລີ່ມໄດ້ໃສ່ບາດກັນກ່ອນ ແລ້ວກະມາເລີ່ມຕົ້ນຈາກພີ້ແຫຼະນະ ເດີ່ນພະທາດ. ຄູເອຍ່າງເຂົ້າມາເນາະ ທາງດ້ານນີ້ ບອກໄດ້ເລີຍວ່າ ຫຼາຍທ່ານຫຼາຍຄົນທີ່ກຳລັງກຽມໃສ່ຢູ່ເນາະ ບອກໄດ້ເລີຍວ່າຫຼາຍອີ່ຫຼີນະ ຍອມຮັບວ່າຫຼາຍ ແລະກະມີມວນມະຫາປະຊາຊົນທົ່ວທຸກສາລະພັດເພິ່ນເຂົ້າມາ. ເຮົາຈະໄປເລີ່ມເນາະ ເລີ່ມໃສ່ນະ ເຂົ້າມາທາງດ້ານໃນ ແຕ່ຊິເລີ່ມທາງດ້ານໃດຍັງບໍ່ທັນ ແຕ່ວ່າຄົນກະຫຼາຍໆນະ ຊິລ້ຽວມາທາງດ້ານນີ້ກ່ອນ ໃສ່ເຂົ້າມາບໍ່ເນາະ ຫຼືວ່າຈັ່ງໃດ ຕອນນີ້. ຊິຂໍຍ່າງເຂົ້າໄປທາງໃນອີກກ່ອນບາດໜຶ່ງເນາະ ເພາະວ່າ ອັນດັບຕໍ່ໄປເປັນການກ່າວຄຳຖວາຍເຂົ້າໃສ່ບາດ ແລະ ຕັ້ງປັດໄຈແດ່ພະມະຫາເຖລານຸເຖລະ. ຂໍຈະເລີນພອນການນຳພາກລັດ ຕະຫຼອດຮອດພໍ່ແມ່ປະຊາຊົນໄດ້ຈັດເຄື່ອງທີ່ຍາບູຊາ ແລະ ເຄື່ອງເຂົ້າໃສ່ບາດຕ່າງໆຕາມລຳດັບ. ໄດ້ຈະເລີນພອນທ່ານອາຈານຄຳໝັ້ນໄດ້ນຳພາກ່າວຄຳ ໂອ້ ນີ້ເດ້ເປັນບ່ອນນີ້ນະ ເຮົາກໍອາດຊິຍ່າງໄປນີ້ກໍໄດ້ ແລ້ວກໍຈະເລີ່ມໃສ່ຈາກເລີ່ມຕົ້ນເລີຍນະ. ໂອເຄ ຂໍຍ່າງມາທາງເບື້ອງນີ້. ຄູເອຈະໄດ້ປິດໄລໄວ້ກ່ອນເນາະ ເພື່ອແລ້ວກໍຈັ່ງຊິໄດ້ນະ.